ມື້ນີ້ກະວ່າງໆເນາະ ກະຈະມາເວົ້າເຖິງວິທີການພັດທະນາ ຫຼືວ່າການຫາເງິນນະ ຈາກການຂາຍໄກ່ຕີເນາະ. ອັນນີ້ກໍຈະເປັນການຫາເງິນທີ່ໃຊ້ເນາະ ຈະໃຊ້ໄກ່ເນາະ ໃນການຂາຍໄກ່ ວ່າງ່າຍໆ ນັ້ນກໍຄືການປະສົມພັນ ລ້ຽງເນາະ ລ້ຽງລູກໄກ່ ຂາຍເປັນໄກ່ນ້ອຍ ໄກ່ລະດັບ ໄກ່ໜຸ່ມ ມັນກໍຈະມີຫຼາຍແບບເນາະ. ວັນນີ້ກໍມາເວົ້າສະເພາະເນາະ ມັນກໍຈະເປັນການພັດທະນາ ເຊິ່ງໄກ່ມັນຈະມີແບບ ສ່ວນໃຫຍ່ເນາະ ໃຊ້ງານໃນຕະຫຼາດກໍຈະມີໄກ່ພະມ້າ ປາກອຍ ງ່ອນ ຫຼືວ່າຈະເປັນພວກພະມ້າງ່ອນ ຈະເປັນສາຍປະສົມຕ່າງໆ ກໍແລ້ວແຕ່ຄົນຈະມັກ ແລ້ວແຕ່ຄົນຈະໃຊ້ ຫຼືວ່າຄວາມນິຍົມ. ແຕ່ວ່າຫຼັກໆກໍຄືຖ້າເປັນສາຍພະມ້າມັນຈະຫຼາຍເນາະ ມີຄົນໃຊ້ຫຼາຍ ແລ້ວຂ້ອຍກໍພັດທະນາມາເປັນແບບສາຍນີ້ແຫຼະ ມັນກໍບໍ່ໄດ້ມີຫຍັງຫຼາຍ. ມື້ນີ້ກໍຈະມາເວົ້າແນວທາງໜ້ອຍໜຶ່ງສຳລັບພະມ້າເນາະ. ຖ້າຜູ້ໃດເລີ່ມມືໃໝ່ເນາະ ຢາກຈະສ້າງ ຫຼືວ່າຢາກຈະເຮັດ ຢາກຈະລອງມາທາງແບບສາຍນີ້ ກໍຄືເນາະ ອັນດັບແລກກໍເຮົາບໍ່ໄດ້ໃຊ້ຫຼາຍເນາະ ຢ່າງໜ້ອຍກໍແບບໜຶ່ງເນາະ ມີພໍ່ໄກ່ເນາະໜຶ່ງໂຕ ຈະມີແມ່ໄກ່ໜຶ່ງໂຕກໍໄດ້ ສອງ ສາມກໍໄດ້. ຖ້າມີຈຳນວນໜ້ອຍຫຼາຍ ມັນກໍຖາມວ່າໄດ້ບໍ່? ໄດ້ ມັນໄດ້ຄືກັນ ແຕ່ວ່າມັນໄດ້ຈຳນວນມັນຈະໜ້ອຍເນາະ ເວລາເຮົາຜະລິດມັນເສຍເວລາຫຼາຍ. ຄືບັນຫາກໍຄືມັນໃຊ້ເວລາດົນ. ອັນນີ້ຖ້າເລີ່ມມັນໃຊ້ໜ້ອຍ ເຈົ້າກໍຈະໄດ້ໜ້ອຍຄືກັນ. ໃນກໍລະນີແບບວ່າເຈົ້າຂາຍໄກ່ໄດ້ເນາະ 2 ເດືອນເຈົ້າຂາຍໄດ້ ເອົາແບບທຳມະດາໂຕ 300,000 ອາດຈະມີຫ້າໂຕເນາະ ໄດ້ລ້ານຫ້າ ລ້ານຫ້າລົບຄ່າຫົວອາຫານ ລົບຄ່າແມ່ນຫຍັງຕ່າງໆໄປ ເຈົ້າອາດຈະໄດ້ກຳໄລລ້ານໜຶ່ງ. ກຳໄລລ້ານໜຶ່ງກະແມ່ນຢູ່ວ່າໄດ້ຫຼາຍ ແຕ່ວ່າເຈົ້າເສຍເວລາໄປຢ່າງໜ້ອຍຄື 3 ເດືອນເນາະ ມັນເສຍເວລາຄືໄປ 3 ເດືອນ ຈະມີແມ່ຕົວດຽວ ເຈົ້າໄດ້ແທ້ໆ ກໍຄືມັນກໍໄດ້ຢູ່ ໄດ້ 1 ລ້ານ 1 ລ້ານພາຍໃນ 3 ເດືອນ ມັນຄືເດືອນລະ 300,000 ປະມານ ເດືອນໜຶ່ງປະມານ 300,000 ມັນຄືມັນບໍ່ຄຸ້ມຄ່າແລ້ວເນາະ ມັນໄດ້ໜ້ອຍ. ຖາມວ່າໄດ້ບໍ່? ມັນກໍໄດ້ ກໍຄືມັນຕ້ອງມີຈຳນວນຄືກັນ. ອັນນີ້ກໍຄືຂ້ອຍໃຊ້ແມ່ນ ຫຼັກໆມັນຢູ່ນີ້ໃຊ້ສາມ ແຕ່ວ່າຍັງບໍ່ໄດ້ໃຊ້ຫຼາຍ ແຕ່ວ່າກຳລັງຈະມີແບບພັດທະນາມາເລື້ອຍໆ ຍັງມີອັບເຂົ້າເພີ່ມເຂົ້າມານະ ຢ່າງໜ້ອຍກໍຈະມີຢູ່ ປີນີ້ອາດຈະໄດ້ສີ່ຫ້າ ຫຼືວ່າປີໜ້າມັນຢູ່ປະມານ 10 ຫາ 15 ແມ່. ຄືເຮົາຈະບໍ່ເຮັດນ້ອຍໆ ເຮົາຈະເຮັດຫຼາຍ ແຕ່ວ່າການພັດທະນາແມ່ນສາຍທີ່ຂ້ອຍຕ້ອງການແມ່ນ ເອົາງ່າຍໆ ກໍຄືຂ້ອຍໃຊ້ແບບສາຍທີ່ມັນແບບງ່າຍໆ ມາເປັນພື້ນຖານກ່ອນ ເຮົາຕ້ອງວາງແຜນເປັນລຳດັບເນາະ. ແບບທີ່ຂ້ອຍເຮັດກໍຄືປີນີ້ກໍຄືໃຊ້ກໍຄືພະມ້າ ຈະເປັນພະມ້າແຂ້ງໜ້າເນາະ ມາເຕະແຂ້ງໜ້າ ອອກແຂ້ງໜ້າ ອອກອັນນັ້ນແບບນັ້ນໄປ ກໍຄືນະ ມັນຈະໄດ້ແບບນີ້ ມັນຈະໄດ້ແບບເຕະແບບອັນນີ້ໄປ ມັນຈະໄດ້ຄວາມສາມາດ ມັນກໍຈະອອກມາແບບງ່າຍໆ ກໍຄືມັນເປັນແບບເບສິກ. ແຕ່ວ່າຖ້າຕົວໃດມັນເກັ່ງ ກໍຄືມັນຈະເກັ່ງເລີຍ ມັນງ່າຍ ມັນໃຊ້ງ່າຍ ພັດທະນາງ່າຍ. ເຮົາມີພໍ່ພັນເຮົາເນາະ ເປັນມ້າແຂ້ງໜ້າ ເປັນໜ້າຄາງ ມັນເປັນເຕະດຶງຄາງໄດ້ ຄືຈຸດເດັ່ນທີ່ວ່າແຜ່ນິຍົມຄົນໃຊ້ເນາະໃນຕອນນີ້. ຖ້າມັນຫຼິ້ນແບບນີ້ໄດ້ຫັ້ນນະ ເຮົາສາມາດຂາຍແບບປະມານນີ້ໄດ້. ຖ້າວ່າເລີ່ມແລກ ຖ້າຂາຍບໍ່ໄດ້ຊ່ວງແລກ ເຮົາກໍປ່ອຍໄປໜຸ່ມກໍໄດ້ ແຕ່ວ່າອັນນີ້ມັນເປັນສິ່ງທີ່ວ່າຕ້ອງໄດ້ສ້າງຕົວຕົນມາໜ້ອຍໜຶ່ງ. ຖ້າຍັງບໍ່ຮູ້ຈັກແທ້ໆ ກໍຄືຕ້ອງຂາຍເປັນແບບໄກ່ໜຸ່ມ ໄກ່ໜຸ່ມໄປໂລດ ວັດດວງ ວັດດວງກໍໄດ້ ຫຼືບໍ່ກໍມີຄລິບໜ້ອຍໜຶ່ງ ກໍຈະເປັນການດີ ພໍບອກແນວທາງໃຫ້ເວລາຄົນທີ່ຈະມາຊື້ໄກ່ນຳເຮົາ ເຂົາໄດ້ຮູ້. ອັນນີ້ມັນກໍເປັນຂໍ້ດີຄືກັນເນາະ ແຕ່ສຳລັບຂ້ອຍໃຊ້ກໍຄືເປັນສາຍພະມ້າ ຂ້ອຍຈະໃຊ້ແບບນີ້. ທຳອິດຂ້ອຍກໍໃຊ້ມາແບບນີ້ ຂ້ອຍກໍອາດຈະປີແລກອາດຈະບໍ່ໄດ້ເກັບຫຍັງຫຼາຍ ກໍຄືຂ້ອຍກໍຈະເກັບປະມານນີ້ກ່ອນ. ຕົວຜູ້ກໍອາດຈະບໍ່ໄດ້ອັນນັ້ນເລີຍ ຕົວຜູ້ແມ່ນຖ້າຕົວໃດສົມບູນ ຕົວໃດປົກກະຕິເນາະ ບໍ່ແມ່ນໄກ່ຕຳໜິ ກໍຄືເຮົາຂາຍໝົດເລີຍ ຈົ່ງແຕ່ຕົວແມ່ໄວ້. ຖ້າວ່າເຮົາເປັນສາຍພັດທະນາ ຂ້ອຍຈະບໍ່ໄດ້ເກັບຕົວຜູ້ໄວ້ປານໃດ. ຖ້າວ່າເກັບຕົວຜູ້ເນາະ ຂ້ອຍກໍຈະເກັບ 2 ເດືອນ 4 ເດືອນ 6 ເດືອນ ຮອດໄລຍະປະມານນີ້ ມັນເປັນໄກ່ໜຸ່ມໄກ່ຫຍັງ ແລ້ວຂ້ອຍກໍຄືປ່ອຍອອກເລີຍ ຂາຍອອກໃນລາຄາແບບນີ້ເລີຍ ມັນກໍຈະໄດ້ອີກລາຄາໜຶ່ງຫັ້ນແຫຼະ. ມັນຈະເປັນແຕ່ລະຊ່ວງເວລາມັນຈະບໍ່ຄືກັນ ແຕ່ລະຄົນກໍຂາຍບໍ່ໄດ້ລາຄາ ມັນຈະບໍ່ຄືກັນຄືກັນ. ມີແຕ່ວ່າເຮົາໃຊ້ໄກ່ແບບໃດ ໃຊ້ສາຍພັນແນວໃດ ແລ້ວມັນຈະຂາຍຈັ່ງໃດຫັ້ນນະ. ອັນນີ້ເນາະ ມັນເປັນສິ່ງທີ່ສຳຄັນເນາະ ເຮົາຕ້ອງເບິ່ງວ່າ ເຈົ້າສາຍໄກ່ມາ ເຈົ້າເອົາແບບໃດ. ຖ້າວ່າເຈົ້າພັດທະນາພະມ້າ ມັນກໍແມ່ນຢູ່ພະມ້າ, ແຕ່ຖ້າວ່າເປັນໄກ່ສາຍເລືອດ ມັນກໍຈະເປັນອີກແບບໜຶ່ງ ຫຼືວ່າແນວທາງມັນພໍ້ ມັນຊັດເຈນ ມີຄລິບ ມີຫຍັງຫັ້ນນະ ມັນກໍຈະເປັນອີກສິ່ງທີ່ວ່າມັນຈະຂາຍງ່າຍ ເວລາເຮົາພໍ້ແບບນີ້ເນາະ. ແມ່ກໍຄ້າຍໆກັນ ເວລາມາປະສົມໄດ້ລູກມາ ບາງເທື່ອກໍບໍ່ຈຳເປັນຕ້ອງວ່າລູກໃຫຍ່ ລູກເຕະໄດ້ ແຕ່ວ່າສ່ຳໃດສ່ຳໜຶ່ງເຂົາກໍຊື້ໄປແລ້ວ. ອັນນີ້ມັນກໍຖືວ່າໄດ້ຄືກັນ ແຕ່ພະມ້າຂ້ອຍໃຊ້ມັນຈະງ່າຍເນາະ ພະມ້າແຂ້ງໜ້າ ເອົາແບບໃຊ້ງານງ່າຍໆ. ຂ້ອຍກໍເລີ່ມປະສົມມາກໍຖືວ່າໄດ້ຫຼາຍຊຸດເຕີບລະ. ອັນນີ້ກໍເປັນເວົ້າເລັກໆນ້ອຍໆເນາະ. ສຳລັບແນວທາງມັນກໍບໍ່ໄດ້ມີຫຍັງຫຼາຍ ຄືຊື້ເນາະ ຊື້ພໍ່ມາ ຖ້າສ່ວນໃຫຍ່ເອົາພະມ້າມາຈະ ຖ້າເລີ່ມແລກເນາະ ເອົາພະມ້າມາ ມັນຈະງ່າຍກວ່າໝູ່ເນາະ. ມັນຜະລິດແບບປະສົມລ້ຽງ ແລ້ວກະໃຊ້ງານຂາຍທຸກຢ່າງມັນຈະງ່າຍ. ແລ້ວສາຍມັນມາກັບ ມັນບໍ່ວ່າເຈົ້າຈະໃຊ້ແບບພະມ້າ ມັນຈະມີຢູ່ສອງສາມແບບເນາະ ແບບຫຼັກໆທີ່ວ່າຂ້ອຍສຶກສາມາ ທີ່ວ່າມັນງ່າຍເນາະ. ອັນໜຶ່ງກໍຄືເປັນປະເພດພວກມ້າລໍ້ມາກໍໄດ້ ຖ້າເຈົ້າມັກມ້າລໍ້ ຄືປະເພດທີ່ມັນແລ່ນມັນນັ້ນນະ ຈະມີລໍ້ສັ້ນລໍ້ຍາວ ຈະລໍ້ມັນຈະຖອດຈະຖອຍ ມັນກໍນັບວ່າເປັນມ້າລໍ້ຄືກັນຫັ້ນແຫຼະ. ມີແຕ່ວ່າພວກນີ້ມັນ ແນວທາງມັນກໍຈະຄ້າຍໆກັນ ມັນຈະໝູນແລ່ນໄປມາ. ອັນນີ້ມັນຈະແບບນີ້ ຫຼືບໍ່ບາງໂຕກໍຄືບໍ່ລໍ້ບໍ່ຫຍັງ ຄືເປັນແບບຢືນຕີ ຢືນຕີແຂ່ງໜັກໆເລີຍນະ ອັນນັ້ນກໍຈະເປັນອີກແບບໜຶ່ງ. ອັນນີ້ກະດຽວເບິ່ງ ອັນນີ້ກະຈະມາຢູ່ນີ້ເນາະ ມາລໍຢູ່ແຖວນີ້ ລໍເຂົ້າກ່ອງເນາະ. ມັນກໍຈະ ເຂົາກໍຢາກມາເຂົ້າກ່ອງເຂົ້າຫຍັງນຳ. ອັນນີ້ກະບໍ່ເປັນຫຍັງ ມັນເວລາໃຊ້ເນາະ ມັນມີແບບມ້າລໍ້ ຫຼືວ່າແບບຢືນຕີກໍໄດ້ ຢືນຕີເບີແຂ້ງໜັກໆກໍໄດ້ຄືກັນ ຫຼືວ່າອາດຈະເປັນມີຫຼ່ຽມເນາະ ສະຫຼັບຫຼົບຫຼີກຕີ ມັນກະແລ້ວແຕ່ວ່າເຮົາຈະພັດທະນາຈັ່ງໃດ. ມີແຕ່ວ່າທຳອິດມາ ເຮົາກໍຕ້ອງເລືອກສາຍມາກ່ອນ ເລືອກພໍ່ເລືອກແມ່ມາ ແລ້ວມາປະສົມເນາະ ແລ້ວກໍມາສ້າງຕະຫຼາດເປັນຂອງຕົວເອງ. ເຮົາຕ້ອງມີຕົວຕົນ ມີແມ່ນຫຍັງຂຶ້ນມາເອງ. ຊ່ວງນີ້ກະບໍ່ໄດ້ມີຫຍັງຫຼາຍ ອາດຈະເວົ້າແບບມັນຈະວົນໄປວົນມາເນາະ ບໍ່ໄດ້ຫຍັງ ຄືມັນເວົ້າສົດເນາະ ບໍ່ໄດ້ມີຫຍັງເລີຍ ບໍ່ໄດ້ມີສະຄຣິບເນາະ ມີແຕ່ເວົ້າຕາມທີ່ວ່າຂ້ອຍເຮັດເລີຍ ວ່າເລີ່ມແລກກະຈະປະມານນີ້ ດຽວເອົາປະມານນີ້ກ່ອນ ດຽວວ່າງໆດຽວມາເວົ້າອີກ.